ສານປະຊາຊົນຢູ່ແຂວງໄຊສົມບູນ, ເຊິ່ງວ່າທ່ານ ບົວລະວັນ ເທບພະວົງ ໄດ້ຖືກແຕ່ງຕັ້ງເປັນຮັກສາການປະທານສານປະຊາຊົນແຂວງໄຊສົມບູນຜູ້ໃໝ່. ແຂວງໄຊສົມບູນໄດ້ຈັດພິທີປະກາດແຕ່ງຕັ້ງຮັກສາການປະທານສານປະຊາຊົນແຂວງຜູ້ໃໝ່ຂຶ້ນ ໃນວັນທີ 14 ຕຸລາ 2025 ທີ່ຫ້ອງປະຊຸມສານປະຊາຊົນແຂວງ ໂດຍການເຂົ້າຮ່ວມຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ ແລະ ທ່ານ ທອງວັນ ທຳມະວົງ ຫົວໜ້າຄະນະຈັດຕັ້ງແຂວງໄຊສົມບູນ, ມີທີມງານຈາກສານປະຊາຊົນສູງສຸດ ແລະ ພາກສ່ວນທີ່ກ່ຽວຂ້ອງຂອງແຂວງ ພ້ອມດ້ວຍພະນັກງານສານປະຊາຊົນແຂວງເຂົ້າຮ່ວມ. ໂອກາດນີ້ ທ່ານ ຄຳໄພ ໄຊຍະສຸກ ຮັກສາການປະທານສານປະຊາຊົນແຂວງໄຊສົມບູນຜູ້ເກົ່າ ໄດ້ລາຍງານການເຄື່ອນໄຫວປະຕິບັດໜ້າທີ່ວຽກງານໃນໄລຍະ 9 ເດືອນຜ່ານມາ ແລະ ທິດທາງແຜນການ 3 ເດືອນທ້າຍປີ ໂດຍຫຍໍ້, ເຊິ່ງຕະຫຼອດໄລຍະຜ່ານມາໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ຜູ້ພິພາກສາ ແລະ ພະນັກງານລັດຖະກອນ ຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ຕັ້ງໜ້າບຸກບືນຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ວິຊາການ, ກົດໝາຍ ແລະ ການດຳເນີນຄະດີ. ໃນນີ້ມີຄະດີເຂົ້າສານທັງໝົດ 55 ເລື່ອງ, ແກ້ໄຂໄດ້ 49 ເລື່ອງ, ຍັງຄ້າງຫົກເລື່ອງ. ຜ່ານການພິຈາລະນາຕັດສິນຄະດີຄູ່ຄວາມໃຊ້ສິດຂໍອຸທອນສາມເລື່ອງ, ລົບລ້າງໜຶ່ງເລື່ອງ. ພ້ອມນີ້ຍັງໄດ້ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ເຊິ່ງໄດ້ຕັດສິນລົງໂທດຕັດອິດສະຫຼະພາບຜູ້ກະທຳຜິດທັງໝົດ 30 ຄົນ, ຍິງໜຶ່ງຄົນ, ປັບໃໝໄດ້ 1,890 ລ້ານກວ່າກີບ. ນອກນີ້ ວຽກອື່ນໆກໍໄດ້ມີການຈັດຕັ້ງປະຕິບັດ ແລະ ມີຜົນສຳເລັດ. ພ້ອມນັ້ນ ທ່ານນາງ ວິໄລວັນ ຈັນທະມາລີ ຮອງຫົວໜ້າກົມຈັດຕັ້ງສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງສານປະຊາຊົນສູງສຸດວ່າດ້ວຍການສັບປ່ຽນບ່ອນປະຈຳການຂອງພະນັກງານ, ເຊິ່ງໄດ້ຕົກລົງສັບປ່ຽນບ່ອນປະຈຳການຂອງທ່ານ ຄຳໄພ ໄຊຍະສຸກ ຜູ້ພິພາກສາຊັ້ນ 2 ຮັກສາການປະທານສານປະຊາຊົນແຂວງໄຊສົມບູນຜູ້ເກົ່າ ໄປປະຈຳການຢູ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ແລະ ໄດ້ຕົກລົງແຕ່ງຕັ້ງທ່ານ ບົວລະວັນ ເທບພະວົງ ຜູ້ພິພາກສາຊັ້ນ 3 ສານປະຊາຊົນສູງສຸດ ເປັນຮັກສາການປະທານສານປະຊາຊົນແຂວງຜູ້ໃໝ່. ຈາກນັ້ນ ທ່ານ ບຸນຂວາງ ທະວີສັກ ກໍໄດ້ມອບຂໍ້ຕົກລົງໃຫ້ຮັກສາການປະທານສານປະຊາຊົນແຂວງໄຊສົມບູນຜູ້ໃໝ່, ພ້ອມທັງມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການສັບປ່ຽນບ່ອນປະຈຳການຂອງພະນັກງານແມ່ນວຽກປົກກະຕິຂອງພັກເຮົາ, ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ເຊິ່ງແມ່ນໜ້າທີ່ການເມືອງຂອງພັກ ເພື່ອໃຫ້ການຈັດຕັ້ງມີຄວາມເຂັ້ມແຂງ, ເຮັດໃຫ້ວຽກງານເຄື່ອນໄຫວຢ່າງມີປະສິດທິພາບ ແລະ ໄດ້ຮັບການພັດທະນາປັບປຸງດີຂຶ້ນ. ທ່ານຍັງໄດ້ເນັ້ນໜັກພະນັກງານໃຫ້ເພີ່ມທະວີຄວາມສາມັກຄີພາຍໃນ ແລະ ພາຍນອກ, ໃຫ້ເປັນປຶກແຜ່ນ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ລະອຽດຊັດເຈນ, ມີຈັນຍາບັນຈັນຍາທຳ, ຕັດສິນຄະດີໃຫ້ວ່ອງໄວ, ມີຄຸນນະພາບ, ໂປ່ງໃສ, ຖືກຕ້ອງຕາມຄວາມເປັນຈິງ, ໂດຍຍຶດໝັ້ນກົດໝາຍເປັນຫຼັກ, ຮັບປະກັນຄວາມຍຸຕິທຳໃນສັງຄົມ. ຄຽງຄູ່ກັນນີ້ກໍໃຫ້ໂຄສະນາເຜີຍແຜ່ກົດໝາຍ ໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ, ເພື່ອໃຫ້ປະຊາຊົນໃຊ້ສິດຕາມກົດໝາຍ, ສັງຄົມມີຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ.